ຫວຽດນາມປະກາດງົດເກັບພາສີນ້ຳມັນທຸກປະເພດຊົ່ວຄາວ, ຫຼຸດຜ່ອນຜົນກະທົບ ເຮັດໃຫ້ລາຄານ້ຳມັນຫຼຸດລົງ 15 ຫາ 26 ເປີເຊັນ. ສຳນັກຂ່າວ VN Express ຂອງຫວຽດນາມ ລາຍງານວັນທີ 27 ມີນາ 2026 ວ່າ ກະຊວງການຄ້າຫວຽດນາມປະກາດເພື່ອຮັບມືກັບສະພາວະພະລັງງານທີ່ຜັນຜວນຢ່າງຮຸນແຮງ ອັນເນື່ອງມາຈາກຜົນກະທົບຂອງສະພາວະສົງຄາມໃນຕາເວັນອອກກາງ ແລະ ວິກິດການຂົນສົ່ງໃນຊ່ອງແຄບຮອร์ມຸດ. ລັດຖະບານສາທາລະນະລັດສັງຄົມນິຍົມຫວຽດນາມ ໄດ້ຕັດສິນໃຈນຳໃຊ້ມາດຕະການຍົກເວັ້ນພາສີປົກປັກຮັກສາສິ່ງແວດລ້ອມ ແລະ ພາສີທີ່ກ່ຽວຂ້ອງລົງເຫຼືອ 0 ເປີເຊັນ ເປັນການຊົ່ວຄາວ ເພື່ອຮັກສາສະຖຽນລະພາບທາງດ້ານເສດຖະກິດ ແລະ ຫຼຸດຜ່ອນພາລະຄ່າຄອງຊີບຂອງປະຊາຊົນ. ເຊິ່ງມາດຕະການດັ່ງກ່າວມີຜົນບັງຄັບໃຊ້ຕັ້ງແຕ່ວັນທີ 27 ມີນາ ຫາວັນທີ 15 ເມສາ 2026 ໂດຍກວມເອົາການຍົກເວັ້ນພາສີປົກປັກຮັກສາສິ່ງແວດລ້ອມ, ພາສີມູນຄ່າເພີ່ມ ແລະ ພາສີຊົມໃຊ້ພິເສດສຳລັບນ້ຳມັນແອັດຊັງ, ນ້ຳມັນກາຊວນ ແລະ ນ້ຳມັນເຊື້ອໄຟອາກາດ. ຜົນຂອງມາດຕະການນີ້ໄດ້ເຮັດໃຫ້ລາຄານ້ຳມັນຂາຍຍ່ອຍພາຍໃນປະເທດປັບຕົວລົງຢ່າງເຫັນໄດ້ຊັດເຈນ, ໂດຍປັບນ້ຳມັນແອັດຊັງ 95 ຫຼຸດລົງຈາກ 32,957 ດົງຕໍ່ລິດ ມາຢູ່ທີ່ 24,332 ດົງຕໍ່ລິດ, ຫຼຸດລົງປະມານ 26 ເປີເຊັນ ແລະ ປັບນ້ຳມັນກາຊວນຫຼຸດລົງຢູ່ທີ່ 35,440 ດົງຕໍ່ລິດ, ຫຼຸດລົງກວ່າ 15 ເປີເຊັນ. ກະຊວງການເງິນແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະເມີນວ່າ ການງົດເກັບພາສີໃນໄລຍະນີ້ຈະເຮັດໃຫ້ລັດຖະບານສູນເສຍລາຍຮັບງົບປະມານ 7.2 ລ້ານດົງຕໍ່ເດືອນ. ເຖິງຢ່າງໃດກໍຕາມ, ລັດຖະບານຖືວ່ານີ້ແມ່ນມາດຕະການຢາແຮງທີ່ມີປະສິດທິພາບສູງສຸດໃນການຊ່ວຍເຫຼືອພາກການຜະລິດ ແລະ ປະຊາຊົນໂດຍກົງ ເພື່ອປ້ອງກັນບໍ່ໃຫ້ເກີດພາວະເງິນເຟີ້ຮຸນແຮງ. ໃນຖານະເປັນປະເທດຜູ້ນຳເຂົ້ານ້ຳມັນສຸດທິ, ຫວຽດນາມໄດ້ປັບຍຸດທະສາດການສະໜອງພະລັງງານ ໂດຍເພີ່ມການນຳເຂົ້ານ້ຳມັນສຳເລັດຮູບຂຶ້ນ 43 ເປີເຊັນ ໃນໄລຍະເຄິ່ງເດືອນມີນາ ເພື່ອຮັບປະກັນຄວາມໝັ້ນຄົງທາງດ້ານພະລັງງານພາຍໃນ. ພ້ອມກັນນັ້ນ, ທາງການຍັງໄດ້ຮຽກຮ້ອງໃຫ້ທົ່ວສັງຄົມຮ່ວມກັນປະຢັດພະລັງງານ, ໂດຍມີການປັບຕົວຂອງພາກສ່ວນຕ່າງໆ ເປັນຕົ້ນແມ່ນສາຍການບິນຫວຽດນາມແອລາຍ ກຽມຫຼຸດຖ້ຽວບິນລົງສູງສຸດ 1,700 ຖ້ຽວຕໍ່ເດືອນ ແລະ ຫວຽດເຈັດແອ ມີແຜນຫຼຸດຖ້ຽວບິນລົງ 18 ເປີເຊັນ ໃນເດືອນເມສານີ້ ແລະ ສົ່ງເສີມຮູບແບບການເຮັດວຽກຈາກທີ່ພັກ ຫຼືວ່າ Work from Home ເພື່ອຫຼຸດຜ່ອນການຊົມໃຊ້ເຊື້ອໄຟໃນການເດີນທາງ. ມາດຕະການສຸກເສີນໃນຄັ້ງນີ້ ສະແດງໃຫ້ເຫັນເຖິງຄວາມເດັດຂາດຂອງລັດຖະບານຫວຽດນາມ ໃນການສ້າງຄວາມສົມດຸນລະຫວ່າງພາລະທາງການຄັງ ແລະ ການປະຄອງເສດຖະກິດແຫ່ງຊາດ ໃຫ້ສາມາດກ້າວຜ່ານວິກິດການພະລັງງານໂລກທີ່ກຳລັງຕຶງຄຽດຢູ່ໃນປັດຈຸບັນ.